ກອງປະຊຸມປຶກສາຫາລືແບບມີສ່ວນຮ່ວມຂັ້ນທ້ອງຖິ່ນ, ການປະເມີນຜົນກະທົບຕໍ່ສິ່ງແວດລ້ອມຂອງໂຄງການກໍ່ສ້າງເຂື່ອນໄຟຟ້ານ້ຳຈາດ 1 ກຳລັງຕິດຕັ້ງ 35 ເມກາວັດ ຂອງເມືອງໄຊຈຳພອນ ໄດ້ເປີດຂຶ້ນໃນວັນທີ 22 ເມສາ 2025 ຢູ່ຫ້ອງປະຊຸມເບີ 1 ຂອງເມືອງ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານ ວິລະສັກ ຈູນດາລາ ຫົວໜ້າກົມສິ່ງແວດລ້ອມ, ທ່ານ ຊອຍ ມະນີຈັນ ເນັ່ງປາວ ຮອງເລຂາພັກເມືອງ, ສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງ, ທ່ານ ອຸທອນ ສິງຫາ ດວງປັນຍາ ຮອງຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ມີບັນດາທ່ານມາຈາກພະແນກການທີ່ປຶກສາຕາງໜ້າໃຫ້ບໍລິສັດ ກຸ່ມບໍລິສັດດວງຈະເລີນພັດທະນາກໍ່ສ້າງຈຳກັດ, ບັນດາຫົວໜ້າຫ້ອງການ ແລະ ເລຂາພັກບ້ານ ສາມບ້ານທີ່ຖືກຜົນກະທົບຄື ບ້ານໂພນໝັ້ນ, ບ້ານນ້ຳປັນ ແລະ ບ້ານນ້ຳອອນ ເຂົ້າຮ່ວມຢ່າງພ້ອມພຽງ. ໃນວາລະກອງປະຊຸມ, ຕາງໜ້າບໍລິສັດ ແສງສຸລິຍາ ຄູນຊັບ ທີ່ປຶກສາດ້ານສິ່ງແວດລ້ອມ ຈຳກັດຜູ້ດຽວ ໄດ້ຜ່ານບົດລາຍງານປະເມີນຜົນກະທົບຕໍ່ສິ່ງແວດລ້ອມຂອງໂຄງການກໍ່ສ້າງເຂື່ອນໄຟຟ້ານ້ຳຈາດ 1 ກຳລັງຕິດຕັ້ງ 35 ເມກາວັດ ເມືອງໄຊຈຳພອນ ແຂວງບໍລິຄຳໄຊ, ເຊິ່ງໄດ້ຍົກໃຫ້ເຫັນດ້ານດີໃນການກໍ່ສ້າງໂຄງການສຳເລັດ ເປັນຕົ້ນແມ່ນ ເຮັດການພັດທະນາເສດຖະກິດສັງຄົມຂອງເມືອງມີການຂະຫຍາຍຕົວຢ່າງຕໍ່ເນື່ອງ. ພ້ອມນັ້ນຍັງໄດ້ຍົກໃຫ້ເຫັນຈຸດອ່ອນຂໍ້ຄົງຄ້າງ ເປັນຕົ້ນແມ່ນລະບົບນິເວດໄດ້ຮັບຜົນກະທົບຈາກໂຄງການກໍ່ສ້າງຄື ພື້ນທີ່ທຳການຜະລິດ, ເນື້ອທີ່ນາປີ, ເນື້ອທີ່ດິນສວນ ແລະ ທີ່ຢູ່ອາໄສຂອງພໍ່ແມ່ປະຊາຊົນຈຳນວນໜຶ່ງພາຍໃນສາມບ້ານໄດ້ຮັບຜົນກະທົບ. ຈາກນັ້ນຜູ້ແທນກອງປະຊຸມ ແລະ ພາກສ່ວນຕ່າງໆ ກໍໄດ້ປະກອບຄຳເຫັນໃສ່ເນື້ອໃນບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ ເພື່ອໃຫ້ເນື້ອໃນບົດລາຍງານລະອຽດຈະແຈ້ງ, ຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງ. ໃນໂອກາດດັ່ງກ່າວ, ຄະນະປະທານຍັງໄດ້ມີຄຳເຫັນເນັ້ນໜັກຕໍ່ກັບບໍລິສັດ ແສງສຸລິຍາ ຄູນຊັບ ທີ່ປຶກສາດ້ານສິ່ງແວດລ້ອມຈຳກັດຜູ້ດຽວ ທີ່ໄດ້ຕາງໜ້າໃຫ້ບໍລິສັດ ກຸ່ມບໍລິສັດດວງຈະເລີນພັດທະນາກໍ່ສ້າງຈຳກັດ ທີ່ໄດ້ເຂົ້າມາພັດທະນາກໍ່ສ້າງໂຄງການດັ່ງກ່າວ ໃຫ້ສືບຕໍ່ລົງເກັບກຳຂໍ້ມູນຄືນ ຕໍ່ກັບຄອບຄົວທີ່ໄດ້ຮັບຜົນກະທົບຈາກໂຄງການກໍ່ສ້າງເຂື່ອນໄຟຟ້ານ້ຳຈາດ 1 ກຳລັງຕິດຕັ້ງ 35 ເມກາວັດ ໃຫ້ລະອຽດຊັດເຈນ, ຊົດເຊີຍຄ່າເສຍຫາຍ, ຈັດສັນທີ່ຢູ່ອາໄສ ແລະ ຊອກວຽກງານທີ່ມີລາຍຮັບແບບຍືນຍົງ, ໂດຍສ້າງການຫັນປ່ຽນຈາກແນວຄິດຂອງເດີມຂອງພໍ່ແມ່ປະຊາຊົນ ຈາກການເຮັດໄຮ່ເຮັດນາ ຫັນມາປ່ຽນອາຊີບປູກຝັງລ້ຽງສັດ ແລະ ຜະລິດສິນຄ້າຫັດຖະກຳເພື່ອສົ່ງອອກຕາມທ່າແຮງຂອງແຕ່ລະບ້ານທີ່ມີຢູ່.